ສະບາຍດີ ມື້ນີ້ມາພົບກັບພວກເຮົາ ກະປິພິກໄທ ແລະ ໄປຕາມລ່າຫາ ສົມບັດ ທີ່ລ້ຳຄ່າທີ່ສຸດ ນັ້ນກໍຄື ອັນນີ້ ຂະໜົມເຕົ້າບັ້ນນັ້ນເອງ. ເຮົາຈະໄປຕາມລ່າຫາ ແລ້ວເຮົາຈະມາຊິມລົດຊາດວ່າມັນເປັນແນວໃດ. ບໍ່ເຄີຍກິນເຕົ້າບັ້ນຈັກເທື່ອ ອົກກະແຕກ ບໍ່ເຄີຍກິນ. ໄປ ໄປຕາມຫາເລີຍ. ເຮີ້ຍ ທຸກຄົນ ເວົ້າຜິດແລ້ວ ຫ້າມບອກໄປທີ່ເວົ້ານະ. ທຸກຄົນ ພວກເຮົາເຫັນແລ້ວ ຫ້າມບອກໄປທີ່ເວົ້າ. ໄປລັກໜີກັນເລີຍ. ເຮົາຢູ່ບ່ອນໃດ? ເຮົາ ເຫັນມັນແລ້ວທຸກຄົນ ມັນຢູ່ນີ້ແນ່ນອນຢູ່ແລ້ວ. ເຮົາເຫັນມັນແລ້ວ ດີໃຈ. ອ້າວ ໂທນີ້ ໂທນີ້ໄປໃສ? ທຸກຄົນ ມັນຫາຍໄປໃສ? ມັນຫາຍໄປໃສ? ເຈົ້າໄປໃສແລ້ວ? ແລະຕອນນີ້ກໍມີໝູມາກິນຂະໜົມແລ້ວ. ຂະໜົມຂອງເຮົາກໍມີຄວາມໝາຍຂຶ້ນ ຖ້າມີໝູ. ມາ ກິນກັນເລີຍ. ນີ້ກໍວ່າຫຍັງເດີ? ເປັນຈັ່ງໃດວະ? ນອນເດ້. ມາ ກິນກັນເລີຍ. ອະລ່ອຍມາກເລີຍ. ສົມບັດຂອງພວກເຮົາ ສົມບັດອັນລ້ຳຄ່າ ແຍ່ງຊິງກັນມາແຕ່ດົນແຕ່ນານ. ໄດ້ກິນເຕົ້າບັ້ນ ແຊບແຊບວ່າ ຕອນທີ່ລັກ ງົວໄປ ສຸດຍອດ. ບໍ່ແຊບ. ຊິງກັນຈົນເມື່ອຍ ແລ້ວກໍມາກິນ ແລ້ວກໍແຊບທີ່ສຸດເລີຍ. ອະລ່ອຍມາກເລີຍ. ແລ້ວຕອນນີ້ກໍຮອດສິ້ນສຸດ. ແລະຄລິບນີ້ກໍຈົບໄປແລ້ວ. ຢ່າລືມ ກົດໄລ ກົດແຊ ກົດຊັບສະໄຄຣບ. ອຸ້ຍ ບໍ່ແມ່ນ ຈະນີ້ ຈະນີ້ ຂຶ້ນ ກົດຈະນີ້ເດີ. ກົດກະດິ່ງ ແລ້ວກໍກົດກະດິ່ງຕົວນີ້. ຢ່າລືມຕິດຕາມພວກເຮົາຕໍ່ໄປນະຈ໊ະ ນະຈ໊ະ ເພື່ອເປັນກຳລັງໃຈໃຫ້ຄລິບຕໍ່ໄປ. ບາຍບາຍ.